ເອົາອອກມາເບິ່ງດູ ຄືຫຍັງນັ້ນ? ມັນກໍໄປຈ້າເດີເອີຍ. ທາງຕ່າງປະເທດພຸ້ນເດີ. ໂອ້ ງົວນີ້ເນາະ ມີຫຍ້າມີຕອງກິນເດີ ຕ່ອງໆແຕ່ງໆ ພີ່ນ້ອງເອີຍເນາະ. ເອົາ ຖືວ່າລອບຄ່ຳໆ ພີ່ນ້ອງເອີຍ ເອົາ 5 ໂມງປາຍ ພີ່ນ້ອງເອີຍເນາະ. ເອົາ ມື້ເຊົ້ານີ້ກໍຖືວ່າໄດ້ຍົກຍໍເນາະ ຂັ້ນຕອນຕໍ່ໄປກໍໃສ່ເຂົ້າສີຍົວເນາະ ແຕ່ກໍຍັງບໍ່ທັນແລ້ວ ພີ່ນ້ອງເອີຍ ເພາະວ່າຊ່າງສອງຄົນກໍຊິຊ້າແດ່ ພີ່ນ້ອງເອີຍເນາະ. ກໍຄືຊິເປັນເດືອນພຸ້ນແຫຼະ ເພື່ອຊິແລ້ວນີ້ ເບິ່ງລັກສະນະການເຮັດນີ້ເນາະ ແຕກຕ່າງກັນຢູ່ເນາະ ແຕ່ລະຊ່າງກໍໄດ້. ເອົາ ພີ່ນ້ອງເອີຍ ຊ່ວງຄ່ຳໆນີ້ກໍພໍດີທາງບ່າວບຸນມີໃນໝາກຕາເວັນ ພີ່ນ້ອງເນາະ ບໍ່ແມ່ນ ພີ່ນ້ອງເນາະ ຢູ່ໃນນີ້ມີເງິນຢູ່ 2 ລ້ານກີບເນາະ ພໍດີອັນນ່າ ທາງພໍ່ປ້າກັບແມ່ປ້າກັບພໍ່ລຸງເນາະ ຂໍໂທດຂໍອະໄພເນາະ ໄດ້ຝາກເງິນມາ 50 ດອນເນາະ ມາໃຫ້ທາງນ້ອງພອນກັບນ້ອງພອນບໍ ອີ່ຫຍັງເນາະ ພອນສອງພອນເລີຍ ລາພອນ ພະລາພອນ ລາພອນກັບພອນຄຳ ລາພອນກັບພອນຄຳ ໂດຍ ຈົນບໍ່ຮູ້ຈັກຊື່ແລ້ວ ພີ່ນ້ອງເອີຍເນາະ. ຝາກມາໃຫ້ຄົນລະ 1 ລ້ານກີບເນາະ. ນີ້ແຫຼະ ບ່າວບຸນກໍຊິເອົາອັນນີ້ໄປຕົວະເພິ່ນ ພີ່ນ້ອງເອີຍເນາະ. ທີ່ຈິງມີເງິນຢູ່ນີ້ ພີ່ນ້ອງ ຊິບອກວ່າບ່າວລີຝາກມາ ເຮັດບໍ່ໃນຕາເວັນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງເນາະ ທາງແມ່ຕູ້ກໍໄລ່ຕີງົວຢູ່ ພີ່ນ້ອງເອີຍເນາະ. ມັນກິນຫຍ້າບໍ່? ບໍ່ໃຫ້ມັນກິນຫຍ້າບໍ່? ໂອ້ ຢ້ານ ຮະ? ມັນຢ້ານມັນຂີ້ໃສ່ ຢ້ານຂີ້ນຳຕາລ່າງ. ໂອ້ ເອົາ ເນາະ ລາວຮັກສາຄວາມສະອາດເດ້ ບໍ່ໃຫ້ມັນຂີ້ຢູ່ຕາລ່າງລາວ ຢ້ານມັນເໝັນເນາະ ເພາະວ່າເຮືອນເພິ່ນບໍ່ມີງົວມີຄວາຍເດ້ເນາະ. ເອົາເນາະ ກ່ອນອື່ນກໍຂອບບຸນຂອບຄຸນທາງພໍ່ລຸງກັບແມ່ປ້າໃຈດີເນາະ ໄດ້ຝາກເງິນຈຳນວນ 2 ລ້ານກີບເນາະ ມາໃຫ້ທາງນ້ອງພອນກັບນ້ອງພອນເນາະ. ເປັນຈັ່ງໃດມື້ນີ້ ພີ່ນ້ອງເອີຍເນາະ ຊ່າງເພິ່ນກັບເມືອເບິດແລ້ວບໍ່ເນາະ? ແຕ່ວ່າໃສລະ ທາງອັນສອງເອື້ອຍນ້ອງເພິ່ນຄືບໍ່ເຫັນບາດທີນີ້ ໄປທາງໃດເບິດແລ້ວ ພີ່ນ້ອງເອີຍ? ເຫັນແຕ່ເຮືອນຕ່ອງຍ່ອງຢູ່ບາດນີ້ເນາະ ຢູ່ໃສເດບາດນີ້? ໂຕ ຮ້ອນອົບເອົ້າໄດ໋ມື້ນີ້ ຕາເວັນ ນ້ຳຈະໄດ້ຄ່ຳ ໜຶ້ງເຂົ້າ ເພິ່ນໄປໜຶ້ງໃສຄູ່ມື້ນີ້ນະ? ວ່າເດີ ເຮືອນໝ່ອງຫຼັງເກົ່າບໍ່ໄດ້ເດ້ ເພາະເພິ່ນເຮັດເຮືອນຄົວເດ້. ໂອ້ ໜຶ້ງຢູ່ນີ້ບໍ່? ແມ່ນ. ເພາະວ່າເຮືອນເພິ່ນຍ້າຍໄປແລ້ວເນາະ ຫຼືວ່າໜຶ້ງຢູ່ເຮືອນແມ່ຕູ້ເພິ່ນພຸ້ນບໍ່? ຜູ້ ຜູ້ເຫັນຢູ່ພຸ້ນ ພີ່ນ້ອງເອີຍ. ໂອ້ ໄປພຸ້ນບໍ່ນະ? ຢູ່ພຸ້ນບໍ່? ໂອ້ ເອົາ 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 ນີ້ໃດ ເພິ່ນໄປໜຶ້ງພຸ້ນບໍ່? ໄປຊະ ໄປເບິ່ງດູ ລະບາຍນ້ຳຈັກແລ້ວ. ເພາະວ່າທາງບ່າວບຸນກໍຍັງບໍ່ໄດ້ຍ່າງໄປຈັກເທື່ອໃດ ເຮືອນຫຼັງນັ້ນເນາະ. ນີ້ກໍຍ່າງໄປເບິ່ງນຳກັນກ່ອນ ພີ່ນ້ອງເອີຍ ເປັນຈັ່ງໃດເນາະ ເພິ່ນໜຶ້ງເຂົ້າໜຶ້ງນ້ຳຢູ່ພຸ້ນບໍ່? ຫັ້ນ ພຸ້ນແຫຼະ ໄປເບິ່ງເພິ່ນໜຶ້ງເຂົ້າໜຶ້ງນ້ຳກ່ອນ. ໂດຍ ໂດຍ ຄົງຕຶ້ງຕົ້ງໄປບໍ່? ແມ່ນີ້ເບິ່ງ ຄຽດໃຫ້ແບ້ເດ້ຄູ່ມື້ນີ້ນະ. ເຫັນໜ້າແບ້ບໍ່ໄດ້ ເຫັນເຈັບປວດຂະໜາດ. ໂອ້ຍ ຊິຄ້ຽວໝາກຊັ້ນບໍ່? ຮະ? ຄືວ່າເຊົາຄ້ຽວໝາກແລ້ວຕິ? ເອົ້າ ເນາະ ກຳລັງຊິຄ້ຽວໝາກບໍ່? ຮະ? ເອົ້າ ແມ່ນຄັກບາດນີ້ ບໍ່ວ່າຄ້ຽວໝາກ. ຢູ່ໝ່ອງມັນບໍ່ສະທ້ອນເດ້. ເອົາ ບໍ່ ນັ້ນເປັນໄງ? ເອົາມາຟັນຢູ່ພີ້ຊັ້ນເນາະ ຟັນຢູ່ພີ້ ຟັນພີ້. ບໍ່ໄດ້ຍ່າງມາເທື່ອໄດ໋ນີ້ ບໍ່ຮູ້ວ່າເປັນແນວນີ້ໄດ໋ເນາະ. ມານັ່ງຢູ່ຂອນໄມ້ພີ້ນາ. ມາຫຍັງນະ ເຂົ້າບໍ່ນັ້ນນະ? ຮະ? ກ້າບໍ່ນີ້ນະ? ກ້າລາວປູກຢູ່ເຮືອນເລີຍເນາະ. ໂອ້ ງົວກິນກ້າແລ້ວບໍ່ນີ້ ຄືແບບ ຂະໜາດຂັງໄວ້ແທ້ແລ້ວເນາະ. ໂອ້ ງາມອີ່ຫຼີພີ່ນ້ອງ. ໂດຍ ໂດຍ ມາພີ້ນ້ອງພອນ ສອງພອນເດີກໍໄດ້ເນາະ. ມີແນວຊິຖາມນີ້ແຫຼະນີ້ເນາະ. ຄາລູກບໍ່? ນັ່ງຂອນໄມ້ກໍໄດ້ ນັ່ງຂອນໄມ້ກັບເຮືອກ່ອນເນາະ. ຮ້ອນ ຮ້ອນ ຮ້ອນ. ນັ່ງຄ່ອຍໆ ບໍ່? ໜີບໄມກ່ອນ ພໍໄດ້ຍິນສຽງເນາະ. ເຮືອນກໍບໍ່ໄດ້ໄປເບິ່ງດອກພີ່ນ້ອງເອີຍ ຄືຊິເຫັນແລ້ວລະ ເຫັນແຕ່ພາບເກົ່າຫຼາຍ ມັນຍັງບໍ່ທັນໄດ້ໄປໃສມາໃສຢູ່ເນາະ. ເອົາ ສະບາຍດີເດີເນາະ. ໂດຍ ສະບາຍດີ. ໂດຍ ໂດຍ. ເຮີ້ຍ ມາຄ້ຽວໝາກບໍ່? ຮະ? ໂດຍ. ຫິວບໍ່? ເບິ່ງຫັ້ນ. ເອົ້າ ມັນເປັນຈັ່ງໃດນີ້ນະ ຄືມັກຄ້ຽວໝາກ? ຜູ້ເຖົ້າກັບຊາດມາເກີດບໍ່? ບໍ່ຮູ້. ຄ້ຽວໄດ້ຈັກປີແລ້ວນີ້ນະ? ເກືອບປະມານ 4-5 ເດືອນ. 4-5 ເດືອນ. ໂດຍ. ກ່ອນທີ່ຊຸມອ້າຍຊິເຂົ້າມາບໍ່? ໂດຍ. ເປັນຈັ່ງໃດຈິດໃຈຄືຢາກຄ້ຽວອັນນີ້ ຢາກຄ້ຽວໝາກ? ແບບເຫັນທາງແມ່ຕູ້ເພິ່ນຄ້ຽວ ຢາກຄ້ຽວນຳ. ແຊບບໍ່? ກໍບໍ່ໄດ້ແຊບ. ເຈົ້າກໍຄ້ຽວຄືກັນບໍ່ລະ? ເພິ່ນໃສ່ຫຍັງແດ່ນີ້ນະ? ຫໍ່ດູ ເອົາ ຄ້ຽວເບິ່ງ ເອົາ. ໃສ່ແບບເຮົາບໍ່ມີກໍໃສ່ແບບຊ່ຳບໍ່ມີ. ໃສ່ໄມ້ຄູນ. ໂດຍ. ບໍ່ໄດ້ມີສີສຽດບໍ່? ໝົດແລ້ວ. ບໍ່ມີສີສຽດເນາະ. ໂດຍ. ເພິ່ນຕ້ອງໃສ່ສີສຽດໄວ້ໃຫ້ມັນແດງແມ່ນບໍ່? ແຕ່ເກົ່າເນາະ. ຕ້ອງຊື້ຢູ່ຕະຫຼາດ. ບໍ່ມີຕິ. ເຫັນວ່າຍັງບໍ່ແມ່ນນັກນັ້ນປານໃດນະ. ສະແດງວ່າ ເຮີ້ຍ ຄືວ່າຊິຢາຄ້ຽວ ເລີກບໍ່ໄດ້ບໍ່? ຮະ? ເລີກບໍ່ໄດ້. ແຕ່ວ່າຖ້າຢູ່ໝົດມື້ແລ້ວບາງທີຕອນແລງມັນຄິດຢາກ. ຕອນແລງນະຄິດຢາກ. ໂດຍ. ຖ້າຢູ່ໝົດມື້ແຕ່ເຊົ້າຫັ້ນຢູ່ໄດ້. ຢູ່ໄດ້. ໂດຍ. ໂອ້ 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 ໂດຍ ໂດຍ ເນາະ. ຖືວ່າຕິດເດ້ນີ້ນະ. ກໍຫຼາຍຢ່າງ. ຮະ? ເອົາ ຄ້ຽວໆ ຊະເນາະ. ຄ້ຽວໝາກພີ່ນ້ອງເນາະ. ອັນໜຶ້ງເຂົ້າໜຶ້ງນ້ຳໜຶ້ງຢູ່ໃສຊະຄູ່ມື້ນີ້ນະ? ເຮົາຢູ່ເຮືອນແມ່ຕູ້. ບໍ່ໄດ້ໜຶ້ງຢູ່ພຸ້ນບໍ່? ອໍ ຕັ້ງແຕ່ອັນວ່າຫາມເຮືອນໄປນະ ແມ່ນບໍ່ໄດ້ໜຶ້ງເລີຍບໍ່? ອໍ ນີ້ເຮືອນໃຜ? ອັນນີ້ເຮືອນໃຜເກາະ? ອັນແມ່ນເຮືອນ ເຮືອນນ້າບ່າວ. ເພາະວ່າຍັງບໍ່ໄດ້ຍ່າງມາທາງນີ້ເທື່ອເດ້. ແນມມາຢູ່ ແຕ່ວ່າຍັງບໍ່ໄດ້ເຄີຍຍ່າງມາ. ອັນນີ້ເຮືອນແມ່ຕູ້ເນາະ. ໂດຍ. ແຕ່ວ່ານ້າບ່າວນອນເຮືອນ. ຮະ? ແຕ່ວ່ານ້າບ່າວນອນຢູ່ໄຮ່. ລາວບໍ່ໄດ້ນອນນີ້. ຈັກຄົນລາວຢູ່ນະ? ສີ່. ສີ່ຄົນ. ໂດຍ. ພໍ່ແມ່ລູກ. ໂດຍ. ເອົາ ອັນນີ້ຄືຄ້ຽວໝາກພີ່ນ້ອງເອີຍເນາະ. ສາວພົນ ສາວອາຍຸຈັກປີແລ້ວ? 23 22. ໂດຍ. ຄ້ຽວໝາກ. ອັນນັ້ນຫຍັງນະ? ຢາສູບ. ຢາຄ້ຽວໝາກ. ຢາສີຟັນ. ຢາອັນນັ້ນ ຖູແຂ້ວຫັ້ນບໍ່? ໝອຍແຂ້ວແດງຫັ້ນບໍ່? ຢາຕົວໃດ? ອັນນີ້ນະ. ຢາສີຂຽວນີ້. ແມ່ນບໍ່? ຢາສີຟັນນະ. ແມ່ນແຫຼະ ເວລາອັນນັ້ນເຮົາຖູແຂ້ວ. ນີ້ເດ້ ຄ້ຽວໃສ່ກັນເລີຍ. ໂອ້ ບໍ່ເມົາບໍ່ເນາະ. ບໍ່ເທົ່າ ແຕ່ກິນເທົ່າຍັງຊິເມົາເນາະ. ອັນນີ້ນີ້ ແຕ່ວ່າ ແຕ່ບໍ່ແມ່ນແບບວ່າພົກພາຕະຫຼອດຕິ? ເປັນຂອງແມ່ຕູ້ເນາະ ແມ່ນບໍ່? ໂດຍ. ອົດບໍ່ໄດ້ນະ ມາຄ້ຽວ. ເວລາເຮົາຢາກຄ້ຽວແຮງເປັນຈັ່ງໃດ ແບບນ້ຳລາຍແຫ້ງບໍ່? ຮະ? ຫຼືວ່າເມື່ອຍບໍ່? ມາກໍບໍ່ໄດ້ເມື່ອຍ ຄິດຢາກຊື່ໆ. ຄິດຢາກຊື່ໆ. ໂດຍ. ອໍ ໂດຍ ເນາະ ເອົາ ຢ່າແຫຼະຊະເນາະ ມັກໃຜມັກມັນພີ່ນ້ອງເອີຍ. ເປັນຈັ່ງໃດ ທາງເຮືອນທາງຊານ ຊ່າງເພິ່ນເມືອແລ້ວບໍ່? ໂດຍ. ເມືອຮຽບຮ້ອຍເນາະ. ທາງນ້າບ່າວເພິ່ນນະເມື່ອຍ. ເມື່ອຍແລ້ວ. ໂດຍ. ໂອ້ ອັນຈັກມື້ແລ້ວເພິ່ນມາ ອັນເລີ່ມມາເຮັດນີ້ນະ? ບໍ່ຈື່. ບໍ່ຈື່ຊ້ຳ. ເລີ່ມຕັ້ງແຕ່ກົບໄມ້ກົບຫຍັງຫັ້ນນະ? ໂດຍ. ທິດໜຶ່ງບໍ່? ແຕ່ວ່າຊ່າງນີ້ສອງຄົນເນາະ? ໂດຍ. ກະຊິຊ້າແດ່ຈັກໜ້ອຍເດ້ນີ້ ເພິ່ນວ່າເພື່ອຕໍ່ໄມ້ຕໍ່ຕອກແດ່ ເພິ່ນວ່າມັນໄມ້ຕໍ່ຫຼາຍເດ້ເນາະ ມີແຕ່ໄມ້ສັ້ນໆ ໄມ້ອັນລະຍາວນີ້ມັນບໍ່ໄດ້ຕໍ່ນີ້ ມັນຊິຈັບໃສ່ຈັບໃສ່ແລ້ວໄວເນາະ. ເປັນຈັ່ງໃດ ດີໃຈບໍ່ລະ? ຮະ? ຄາຍກ່ອນຊະ ບໍ່ໄດ້ຈັ່ງຄ້ຽວໃໝ່. ດີໃຈແຮງຢູ່ບໍ່ ເຫັນມັນລຸກຂຶ້ນມາຊ່ຳນີ້ໄດ໋? ໂດຍ. ຄິດແນວໃດຕອນທຳອິດທຳບໍ່ນີ້ວ່າມັນຊິມີຊົງແບບນີ້ຂຶ້ນຢູ່ບໍ່? ບໍ່ຄິດເລີຍ. ໂອ້ຍ ນ້ອງດີໃຈແຕ່ວານນີ້ພຸ້ນ. ຈົນນອນກໍບໍ່ຫຼັບ. ຕື່ນມາແຕ່ 3 ໂມງ. ຕື່ນມາ 3 ໂມງ. ໂດຍ. ມັນແບບວ່າກັງວົນໃຈນະເນາະ ຢາກເຫັນເນາະ. ໂດຍ ຢາກເຫັນ. ໂດຍ. ແບບທັງຢາກເຫັນ ແລະ ທັງຢາກໄປຄືເຮືອນໝູ່ ເປັນຈັ່ງໃດເອີຍ ເຮືອນໃຫຍ່. ໂດຍ. ໂດຍ. ເປັນຈັ່ງໃດເຮືອນໃຫຍ່ ເຮືອນອັນວ່າດີງາມຈັ່ງຊີ້ນະເນາະ. ໂດຍ. ໃຫ້ແບບວ່າເຮົາຢາກເຫັນຫັ້ນແຫຼະ ເວົ້າງ່າຍເນາະ ຄືເອົາເວົ້າສົມມຸດຊະ ຄືບ່າວບຸນຊິໄປເອົາລົດເນາະ ຊິໄປອອກລົດ ທັງທີ່ບ່າວບຸນກໍເຄີຍມີຢູ່ລົດນີ້ ແຕ່ວ່າພໍເຮົາຮອດມື້ນັດໝາຍຫັ້ນນະ ມັນກໍຕື່ນເຕັ້ນເດ້. ໂດຍ. ນອນບໍ່ຫຼັບ. ນອນບໍ່ຫຼັບ. ໂດຍ. ເນາະ ມັນຢາກໄປເອົາມາໄວໆຫັ້ນນະເນາະ ມັນແບບວ່າເຮົາຢາກໄດ້ລົດມາໃຊ້ໄວໆຫັ້ນນະ ມັນກໍເລີຍເຮັດໃຫ້ຕື່ນເຕັ້ນ ແບບວ່ານອນບໍ່ຄ່ອຍຫຼັບປານໃດເນາະ. ກໍເຄີຍມີ ຫາກແຕ່ວ່າມັນຫາກຕື່ນເຕັ້ນເນາະ. ມັນກໍ ແຕ່ທາງນ້ອງບໍ່ເຄີຍມີ ເຄີຍມີເຮືອນ. ໂດຍ ໂດຍ. ງາມໆ ມີແຕ່ແບບນັ້ນ ແຕ່ເກົ່າແຮງສ່ຳນີ້ລະ. ເຕ້ຍກວ່ານີ້. ໂດຍ. ສ່ຳບໍ່ນີ້? ສ່ຳນີ້. ເຮືອນແຕ່ເກົ່າຢູ່. ເຮືອນແຕ່ເກົ່ານີ້ສ່ຳນີ້ເນາະ. ໂດຍ. ຕອນອັນວ່າເຮືອນສ່ຳນີ້ນີ້ ນອນກັນຈັກຄົນ? ຕອນນັ້ນແຮງເອື້ອຍກໍບໍ່ໄດ້ເອົາຜົວ ທາງນ້ອງກໍບໍ່ໄດ້ເສຍ ແຕ່ກໍໄດ້ 18 ຄົນຫັ້ນນະ. ໂດຍ ໂດຍ 18. 11. 11. ໂດຍ. ໂອ້ ນອນແບບອີກັນໄດ້ເນາະ. ໂອ້ຍ ນອນທີ່ເປັນຫົວເປັນຫາງໃສ່ກັນ. ເປັນຫົວເປັນຫາງໃສ່ກັນ ແບບວ່າ ຄັນຊິນອນທາງດຽວແລ້ວມັນຊິໃຫຍ່ເນາະ. ໂດຍ ແບບ ຕ້ອງເອົາແບບວ່າລະບົບແບບວ່າ ລະບົບທະຫານ. ລະບົບທະຫານ. ໂດຍ. ນອນປິ່ນຫົວປິ່ນຫາງ ມັນຕ້ອງລະບົບທະຫານເດ້ພີ່ນ້ອງເອີຍເນາະ. ຫຼັງຈາກມ້າງຕົວນັ້ນແລ້ວກະປຸກນີ້ບໍ່? ຕົວນີ້ຫັ້ນທາງອັນພໍ່ຕູ້ລະເຮັດໃຫ້. ພໍ່ຕູ້ນີ້? ໂດຍ. ແລະເຈົ້າບໍ່ໄດ້ນອນຈັກເທື່ອບໍ່ ຫຼັງອັນນັ້ນ? ນອນ. ນອນບໍ່? ໂດຍ ນອນ. ຕອນນອນຢູ່ຫຼັງນີ້ນັ້ນ ລ່າສຸດນີ້ຈັກຄົນທັງເບິດນະ ຕອນທີ່ວ່າປຸກຫຼັງໃໝ່ນີ້? ອັນ ຕອນປຸກຫຼັງໃໝ່ ກໍຫຼາຍຄົນຢູ່ ທາງເອື້ອຍຜູ້ ຕອນນັ້ນລາວເປັນແມ່ຮ້າງ ລູກລາວຜູ້ໜຶ່ງ. ໂອ້ ເອື້ອຍກໍເປັນແມ່ຮ້າງບໍ່ແຕ່ກ່ອນນະ? ໂດຍ ຜູ້ໜຶ່ງ. ຜູ້ເອົາຜົວຢູ່ເໜືອ. ກໍຫຼາຍຄົນຢູ່ກໍໄດ້ ທັງ ແລ້ວກໍຕໍ່ມາກໍນ້ອງອີກເນາະ. ໂດຍ. ເອື້ອຍຜູ້ນັ້ນລາວກໍໄດ້ລູກຜູ້ໜຶ່ງ ແບບນ້ອງຜູ້ນີ້. ໂດຍ ໂດຍ. ຕອນນັ້ນກໍໄດ້. ໂດຍ ເປັນໄດ້ລະ ບ່າວຖາມແດ່ ລຳບາກຢູ່ບໍ່ລ້ຽງລູກຜູ້ດຽວ? ລຳບາກ. ຮະ? ລຳບາກ. ລຳບາກສຸດໆນີ້ສ່ວນໃດແຮງ? ຍັງສະໝອງ. ຮະ? ແບບກະວົນກະວາຍ. ກະວົນກະວາຍ. ໂດຍ. ແບບວ່າເວລາເຮົາແບບວ່າອັນນີ້ຫັ້ນນະ ແບບວ່າຊ່ວງທີ່ວ່າເຮົາຫາເງິນບໍ່ໄດ້ບໍ ຫຼືວ່າຈັ່ງໃດຊີ້ນະ ແບບເວລາລູກເຈັບເປັນຊີ້ນະ. ໂດຍ. ຖືວ່າສຸດໆໄດ໋ນີ້ເນາະ. ໂດຍ. ຕອນລູກລາວແຮງຈ່ອຍກວ່ານີ້ລະ ລູກລາວເປັນໄຂ້ເປັນຫຍັງ ມີແຕ່ ອໍ ໃນຄໍຊື່ໆ ຄືໃຈຊິຂາດນີ້. ໂລກຫອບບໍ? ໂດຍ ແລ້ວກໍລາວຂາດນົມເດ້ ທາງອ້າຍແບບຍັງບໍ່ທັນມາຊ່ວຍເຮົາ. ໄດ້ເອົາເງິນໃນໂຕ 25,000 ໄປຊື້ນົມກາງເວັນ. ນົມຫຍັງນະ? ນົມມະລິ. ນົມກາມະລິ. ໂດຍ. ບໍ່ໄດ້ກິນນົມແມ່ບໍ່ຕອນນັ້ນ? ນົມແມ່ລາວບໍ່ອອກ. ຮະ? ນົມແມ່ລາວບໍ່ອອກ. ອໍ ບໍ່ອອກ. ໂດຍ. ແລ້ວຊຸມື້ນີ້ໄດ້ ບໍ່ໄດ້ກິນໄດ້ບໍ່? ຊຸມື້ກິນນົມກາມະລິຫັ້ນ ແຕ່ວ່າມັນໝົດ. ແຕ່ແມ່ນີ້ບໍ່ ຕັ້ງແຕ່ຕອນນັ້ນກໍບໍ່ໄດ້ກິນເລີຍບໍ່? ກິນຢູ່. ກິນຢູ່ ແຕ່ມັນບໍ່ແຮງເນາະ. ໂດຍ. ເນາະ ກໍເປັນແມ່ຮ້າງເລີຍເນາະ ທາງອັນນັ້ນນ້ອງເພິ່ນກໍໄດ້ ແຕ່ວ່າທາງຜູ້ເປັນຜົວນີ້ຄືຊິບໍ່ໄດ້ນັ້ນເລີຍເນາະ ບໍ່ໄດ້ແບບຕິດຕໍ່ເລື່ອງລູກເລື່ອງເຕົ້າເລີຍບໍ່? ບໍ່ຮູ້ນຳລາວ. ບໍ່ເຫັນລາວມາເລີຍ. ໂດຍ. ໄປປະກັນສະໝອຍເຈັບ. ສະໝອຍເລີຍ. ໂດຍ. ບໍ່ໄດ້ ເງິນ 1,000 ກໍບໍ່ໄດ້ໃຫ້ລູກ. ບໍ່ໄດ້ວ່າມີອັນນ່າສົ່ງເງິນລູກອີ່ຫຍັງບໍ່ເລີຍເນາະ? ບໍ່ມີ. ຄັນວ່າບໍ່ໄດ້ສົ່ງຊີ້ ກໍຖືວ່າຂາດແບບນັ້ນເລີຍນັ້ນແຫຼະ ປະແບບວ່າປະຄັກແລ້ວນະ ລູກເຕົ້າເນາະ. ເອົາເນາະ ກະມື້ນີ້ກະເພິ່ນຍໍເຮືອນຍໍຊານ ແລ້ວກະດີມົກດີໃຈນຳແຫຼະ ບ່າວບຸນກໍໄດ້ ແຕ່ບ ບ່າວບຸນບໍ່ໄດ້ຄ່ອຍເຂົ້າມາເນາະ. ນັບໄດ້ຢູ່ບໍ່ວ່າບຸນເຂົ້າມາຈັກເທື່ອ? ຈື່ຢູ່ບໍ່? ບໍ່ຈື່ບໍ່ໄດ້. ຮະ? ບໍ່ຈື່ວ່າບຸນຍັງບໍ່ຈັກ. ບໍ່ຈື່ຍັງບໍ່ຈັກ. ຈື່ອ້າຍຫັ້ນ. ຮະ? ຈື່ແຕ່ວ່າອ້າຍມາຈັກເທື່ອ ບໍ່ຈື່ອ້າຍມາຈັກມື້ຫັ້ນ. ບໍ່ຈື່ບໍ່? ໂດຍ. ຈື່ວ່າເຈົ້າລະ? ບໍ່ຈື່. ເນາະ ກະຊິປະມານຫ້າ ຫຼືວ່າຫົກນີ້ແຫຼະເນາະ ຊິປະມານນີ້. ບ່າວບຸນບໍ່ໄດ້ຄ່ອຍເຂົ້າມາຊຸມື້ເດີ ເພາະວ່າສ່ວນຫຼາຍກໍໄປໄກເລີຍ ກໍຄືເຊໂປນເນາະ ຫຼັກໆເລີຍຊຸມື້ນີ້ພີ່ນ້ອງເອີຍເນາະ. ອີກວັນທີ 25 ນີ້ກໍຊິເດີນທາງໄປໄຊຍະບູລີເນາະ ກໍບໍ່ຮູ້ວ່າຊິໄປຈັກມື້ພີ່ນ້ອງເອີຍເນາະ ກໍຊິປະມານທິດ ຫຼືວ່າທິດປາຍພຸ້ນແຫຼະ ກໍຊິດົນແດ່ພໍສົມຄວນເນາະ. ເຮົາຊິອອກເດີນທາງວັນທີ 25 ເນາະ ໄປກໍຍັງບໍ່ຮູ້ວ່າມີໃຜແດ່ເນາະ ຄ່າເຂົ້າຂອງ ຫຼືວ່າອີ່ຫຍັງອີ່ຫຍັງກໍທັນໄດ້ມີພີ່ນ້ອງເອີຍເນາະ. ຕ້ອງເບິ່ງນຳກັນຕົວຈິງອີກເທື່ອໜຶ່ງພີ່ນ້ອງເອີຍ ວ່າຊິມີຫຍັງແດ່ ແລ້ວກໍຊິມີໃຜໄປແດ່ເນາະ. ແລ້ວກໍຫົນທາງຊິເປັນຈັ່ງໃດ ເພາະວ່າເຮົາຍັງບໍ່ເຄີຍໄປ ຄັ້ງແລກໃນຊີວິດເລີຍແຫຼະພີ່ນ້ອງເອີຍ ຊິໄດ້ອອກຈາກໄກບ້ານໄກເມືອງເນາະ ໄປແຂວງໃໝ່ອີກເນາະ ຜ່ານຫຼາຍແຂວງຫຼາຍເມືອງເລີຍແຫຼະເນາະ ຊຶ່ງບໍ່ເຄີຍໄປຈັກເທື່ອ. ເຄີຍໄປໄກສຸດຮອດໃສເຈົ້າ? ເຮົາລົງໄປວຽງເທົ່ານັ້ນ. ມີແຕ່ວຽງນີ້ບໍ່? ໂດຍ. ຂະໜາດຊະໂນສະຫວັນນ້ອງຍັງບໍ່ຮູ້ວ່າຈັກດີຈັກງາມປານໃດ ນ້ອງບໍ່ຮູ້. ບໍ່ເຄີຍລົງໄປບໍ່? ອໍ ໂດຍ ບໍ່ຮູ້ວ່າຊິ ມັນເປັນແນວໃດ? ໂດຍ. ໂດຍ ບໍ່ ຖືວ່າບໍ່ເຄີຍໄປຈັກເທື່ອເນາະ? ໂດຍ. ບໍ່ເຄີຍແບບໄປເລາະໄປທ່ຽວ ແບບກິນເຫຼົ້າກິນເບຍ ບໍ່ເຄີຍເລີຍ. ບໍ່ເຄີຍກິນບໍ່ ຈັກເທື່ອເລີຍບໍ່ ຫຼືວ່າຈັ່ງໃດ? ບໍ່ກິນກໍດີເນາະ ຖ້າກິນນະຄືເວົ້ານະ ມັນຕິດເນາະ. ແລ້ວເຮົາບໍ່ມີເງິນຊື້. ລາວກິນ ລາວຄ້ຽວໝາກລາວກໍຍັງຕິດເດ້. ດີຄ້ຽວໝາກນີ້ຍັງຕິດ ອັນນີ້ບໍ່ມີເງິນຊື້ນີ້ຫິວໄດ໋ນີ້ກໍໄດ້ເນາະ. ດີເທົ່າໄມ້ແກ່ນຄູນຫາງ່າຍ. ໄມ້ຄູນນີ້ພໍມີຢູ່ ບໍ່ອຶດດອກເນາະ ແຕ່ສີສ້ຽນເດ້ບໍ່ມີນີ້. ສີສ້ຽນກໍມີ. ມີຢູ່ບໍ່? ໂດຍ ຢູ່ໄຮ່. ໂອ້ ມີຢູ່ໃນໄຮ່. ໂດຍ. ປູນບັດນີ້ ເອົ້າ. ປູນກໍຖ້າໄປແຖວໂຄກກໍເຫັນແລ້ວກໍແບກເອົາເມືອ. ປູນເດ້. ປູນ ຊື້ 2000. ຊື້ 2000 ເນາະ. ກໍໄດ້ຫຼາຍແລ້ວ. ໄດ້ຫຼາຍຢູ່ ປູນເນາະ ມັນໃສ່ຫຼາຍບໍ່ໄດ້ ມັນກັດປາກເນາະ. ໂດຍ. ມັນເຄັມບໍ່ ປູນນີ້ເປັນຈັ່ງໃດ? ໂດຍ ມັນກັດປາກເດ້. ເຄັມບໍ່? ກໍ ລົດຊາດມັນຫັ້ນນະ. ຈັກມັນເປັນຈັ່ງໃດ ບໍ່ຮູ້ລົດຊາດ. ເວົ້າດີ ບໍ່ໄດ້ເຄີຍສຳຜັດແຈະເບິ່ງຈັກເທື່ອເດ້. ຮູ້ແຕ່ວ່າຖືກບາດນີ້ແສບ. ແສບບໍ່? ແສບ. ແສບນີ້ກໍເຄັມແລ້ວເນາະ. ໂດຍ. ຄຳວ່າມັນແສບ ຊົງຊິແມ່ນຊິດອກ. ບໍ່ກ້າສຳຜັດເລີຍ ຈັກເປັນຫຍັງ ເຫັນມັນບໍ່ຄິດນະ. ເນາະ ຫາກແຕ່ວ່າໜຶ້ງເຂົ້າໜຶ້ງນ້ຳ ໜຶ້ງຢູ່ເທິງພຸ້ນເນາະ. ໂດຍ ຢູ່ລຸ່ມ. ຢູ່ລຸ່ມໝ່ອງແມ່ຕູ້ນີ້ບໍ່? ໂດຍ. ເອົາ ເນາະ ໜຶ້ງແລ້ວບໍ່ເຂົ້າ? ໜຶ້ງແລ້ວບໍ່? ທາງແມ່ຕູ້ໜຶ້ງແລ້ວ ລາວເຮັດກິນເດ້. ລາວເຮັດກິນຢູ່ເທິງພຸ້ນ? ຢູ່ລຸ່ມພຸ້ນ. ມື້ນີ້ໄດ້ຍໍເຂົ້າອັນວ່າເພິ່ນສອງເທື່ອບໍ່ມື້ນີ້ນະ? ໂດຍ. ໝູອັນໃນໝໍ້ເບິດບໍ່? ເບິດແລ້ວ. ເບິດເຊີຍ? ໂດຍ. ໂອ້ ບໍ່ເຫຼືອເລີຍ? ໂດຍ. ຈັກໂລກໍບໍ່ຕູນເພິ່ນຊື້ມາ? ໄດ້ຍິນທາງອ້າຍເພິ່ນວ່າ 11 ໂລ. ປ້າ ຖືວ່າຫຼາຍເນາະ 11 ໂລ. ແຕ່ວ່າມີແຕ່ຂົ້ວຢ່າງດຽວເນາະ. ໂດຍ ເຮັດແບບດຽວ ແບບນັ້ນກໍດີຄືກັນ ແຕ່ມັນແບບວ່າ ບໍ່ຫຼາຍຂັ້ນຕອນ ບໍ່ຫຼາຍຂັ້ນຕອນ. ຖ້າວ່າເຮົາຊິເຮັດອັນແບບພວກລາບພວກຫຍັງມັນຫຼາຍເດ້ ຕ້ອງຂົ້ວເຂົ້າຂົ້ວຫຼາຍສິ່ງຫຼາຍຢ່າງ. ຂົ້ວແລ້ວ ຂົ້ວໝາກເຜັດ. ແຕ່ວ່າທາງ ເຮົາບັດຊື້ຜັກຊື້ຫຍ້າຫຼາຍພ້ອມບັດນີ້ເນາະ. ໂດຍ ກໍມີ ຜັກກິນ ທາງອ້າຍເພິ່ນຊື້ມາຄົບ. ແຕ່ຂົ້ວມັນກໍດີ ແບບວ່າມັນໄວພ້ອມເນາະ ເຮົາຊອຍໆແລ້ວມັນໄວ. ໂດຍ ເປັນທາງຄົນໃນບ້ານເພິ່ນກໍພາໄປວຽກແດ່ ບາງຄົນກໍເລີຍເຮັດກິນພາແດ່. ໂດຍ ມື້ນີ້ກໍຄ່ຳເຕີບແລ້ວ ເພິ່ນກໍກັບແລ້ວພີ່ນ້ອງເນາະ. ຍັງບໍ່ໄດ້ມີຫຍັງແລ້ວຈັກຢ່າງ ຫາກໍຂຶ້ນອັນນັ້ນ ບໍ່ທັນແລ້ວຊ້ຳເນາະ. ອີ່ຫຍັງເພິ່ນເອີ້ນຂໍ້ສອງບໍ່ອັນນີ້ນະ? ແມ່ນ. ໂດຍ ຂໍ້ ສອງ ຂໍ້ສອງເນາະ. ແລ້ວອັນນັ້ນກໍແມ່ນເມືອ ຕັ້ງແຕ່ມື້ເວັນນີ້ພີ່ນ້ອງເອີຍ ເຮັດສອງຄົນເນາະ. ໂດຍ. ມື້ວານນີ້ລາວເຮັດຮອດ 10 ໂມງ 11 ໂມງພຸ້ນຕິ. 11 ໂມງພຸ້ນ. ໂດຍ ທາງອ້າຍເພິ່ນເຮັດ ແບບວ່າຫ້າງຢາກໃຫ້ມັນແລ້ວນັ້ນເນາະ. ໂດຍ. ມັນບໍ່ຄືອັນນ່າເສົາດິນເດ້ເນາະ ເສົາດິນຍໍເປັນເສົາຕັ້ງ ແລ້ວກໍກັບໂລດວ່າຄົນອື່ນເນາະ. ມີທີ່ເຫຼືອກໍມີແຕ່ອັນນ່າ ຈັບຍໍກັນສອງສາມຄົນ ຊິອັນໃສ່ຄືມັນກະເຮືອນກໍ່ນີ້. ແຕ່ເຮືອນກໍ່ຢູ່ບ້ານນີ້ມີຈັກຫຼັງເດ້ເນາະ? ເຮືອນກໍ່ນີ້ ແບບວ່າກໍ່ແບບອັນ ຄືແບບເພິ່ນກຳລັງເຊັດນີ້ນະ ມີຫຼາຍຢູ່ບໍ່? ຢູ່ເທິງຫັ້ນມີສອງຫຼັງ ສາມຫຼັງ. ສາມຫຼັງ ດຽວເພິ່ນຊິຫາຄືກັນ ສາມຫຼັງ ສີ່ຫຼັງ ຫ້າຫຼັງ ປະມານນີ້. ສ່ວນຫຼາຍນີ້ມີແຕ່ແບບນີ້ເນາະ? ໂດຍ ມີແຕ່ແບບນີ້. ແບບນີ້ແຫຼະ ຕຸເຕເສະໄປນີ້ ເປັນເຮືອນແບບບູຮານໂລດເນາະ ເຮືອນເກົ່າໆ. ສ່ວນໃຫຍ່ຕາມຕາລາງເຮືອນມີແຕ່ໄມ້ ມີແຕ່ໄມ້ ໄມ້ແປ້ນເນາະ. ໂດຍ ຕຽມໄວ້ ຕຽມ ແຕ່ວ່າຍັງບໍ່ພຽງພໍແຕ່ລະຫຼັງນີ້ເນາະ. ແບບເຮືອນນ້ອງເພິ່ນທຳອິດຫັ້ນແຫຼະ ທີ່ວ່າຕຽມການເສົາໄວ້. ນີ້ຄືອັນນີ້ກໍໄດ້ມີແຕ່ເສົານີ້ເນາະ. ໂດຍ ລາວກໍຊິຕັ້ງໄມ້ ແຕ່ມີແຕ່ຊ່ຳນີ້ດອກ. ໂດຍ ຈັກຍາມໃດບັດນີ້ ຈັກຍາມໃດ? ບໍ່ຮູ້. ເຮືອນລາວບ່າວ ເຮືອນລາວບ່າວເຈົ້ານີ້ບໍ່? ໂອ້ ໂດຍ ລາວກໍສະສົມຄືກັນ. ແບບວ່າຫາໄດ້ປີລະເສົາກໍເອົາຊີ້ນະ ຫາແບບໃນໄລຍະຍາວ ຄືບໍ່ໄດ້ວ່າຊິໃຫ້ມັນລຸກຂຶ້ນພາຍໃນປີນີ້ ຫຼືວ່າປີໜ້າເນາະ ແບບວ່າຫາໄລຍະຍາວ ມັນຫາເພື່ອຊິໄດ້ເດ້ເນາະ. ໂດຍ ແບບບ້ານເຮົາທຳອິດຫັ້ນແຫຼະ. ໂດຍ ໂດຍ. ຢາແລ້ວບໍ່ກິນໝາກ? ພໍແລ້ວ. ກິນບໍ່ນາງຕາເວັນ? ຮະ? ກິນ. ຮະ? ບອລລີເພິ່ນຝາກມາ. ມັກຢູ່ບໍ່? ມັກ. ມັກບໍ່? ໂດຍ. ມັນແຊບບໍ່? ແຊບ. ຮະ? ແຊບ. ອ້າວ ແຕ່ລະຫຼາຍ ກິນເດີ ເກັບເບິ່ງ. ເປັນຈັ່ງໃດ? ມີຫຍັງນະ? ເອົາອອກມາເບິ່ງດູ ຄືຫຍັງນະ? ມັນກໍໃບຈາເດ້ເອີຍ. ຮະ? ເນາະ ເອົານາງຕາເວັນໃຫ້ມັນຫົວ. ໂອ້ຍ ມັນກໍມີນາງຕາເວັນອີ່ຫຼີລະນະເນາະ. ນີ້ ມັນມາເຊນະ ນາງຕາເວັນນີ້. ບໍ່ກິນຫວາ? ເອົາ ຈ້າ ໄປຈ້າ. ມີເງິນເສີຍເນາະ. ໂອ້ ມາໄດ້ຈັ່ງໃດພີ່ນ້ອງເອີຍ ງົງເລີຍຂ້ອຍ. ມີນາງຕາເວັນ ມີເງິນ. ຮູ້ບໍ່ວ່າເງິນຫຍັງບັດນີ້? ບໍ່. ໄດ້ເງິນໃຜບັດນີ້? ບໍ່ຮູ້. ເງິນບອລລີເທົ່ານັ້ນແຫຼະ. ອັນນີ້ ລືມເງິນຈັງ. ຮະ? ບອລລີລືມເງິນໄປຈັກ. ຢ້ານບອລລີລືມເງິນ ຢ້ານລາວເອົາຍັດໃສ່ນີ້ນະ. ເອົ້າ ອັນນີ້ລາວວ່າ ເອົ້າ ນາງຕາເວັນລາວວ່າ. ທາງອ້າຍເພິ່ນໃຫ້. ເຂົາບໍ່ໄດ້ຈົກເບິ່ງຄືກັນຕິ? ບໍ່ໄດ້ຈົກເບິ່ງຄືກັນແລ້ວ. ເຮັດຈັ່ງໃດບາດນີ້? ໂດຍ ສອງຄືນແລ້ວ ເນາະ. ແລ້ວເຂົາວ່າຮູ້ຕອນນັ້ນກໍຈະຈົກອອກເດ້ເນາະ. ໂອ້ ຂ້ອຍກໍເອົາກ່ອນໄດ້ບໍ່? ເອີ ບອລລີລືມເງິນ. ເອີ ຊ່າງເປັນເນາະ. ເອີ ດີຍັງມີນາງຕາເວັນຈັບເຈືອນະ. ຕາຍ ພີ່ນ້ອງເອີຍເນາະ. ເຮີ້ຍ ໄປຊະເນາະ ມີແຕ່ຊິເມືອປະ. ບັດນີ້ເອົາເງິນໄປຄືນບອລລີກ່ອນເດີ. ໂດຍ. ເອີ ເຮັດໃດພີ່ນ້ອງເອີຍເນາະ. ເມືອດີລະບາດນີ້. ງົງ ເອີຍເນາະ. ເອົາ ກະເວົ້າຫຍອກເວົ້າຫົວພີ່ນ້ອງເອີຍເນາະ ເປັນເງິນທາງພໍ່ລຸງກັບແມ່ປ້າ. ເພິ່ນຝາກມາໃຫ້ເຈົ້າເນາະ. ອັນນີ້ຂອງເຈົ້າ ຂອງເຈົ້າເດີ. ອັນນີ້ຂອງເຈົ້າອີກລະ. ໂດຍເນາະ. ໃຜຊື່ພອນທິບ ໃຜຊື່ພາລາພອນ? ຂອບໃຈຫຼາຍໆເດີ. ໂດຍ ໂດຍ. ຂອບໃຈ ເອົາ ມີແຕ່ຂອບບຸນຂອບຄຸນທາງພໍ່ລຸງກັບແມ່ປ້າໃຈດີຢູ່ທາງຕ່າງປະເທດພຸ້ນເດີ. ດີໃຈພັນປະເອີຍ. ແລກເສົາໄດ້ກິນນີ້ໄດ້ ເສົາໄດ້ເຕີບໄດ້ກິນນີ້. ຄົນນັ້ນ ເງິນບອລລີໂດນໜ້າງ່ອຍເດ້ລະກັນ. ໂດຍ ຂອບບຸນຂອບຄຸນທາງພໍ່ລຸງແມ່ປ້າໃຈດີເພິ່ນແຫຼະ ເພິ່ນບໍ່ໄດ້ອອກຊື່ສຽງນຽງນາມເດີ ຢູ່ທາງຕ່າງປະເທດ. ໂດຍ. ຕ້ອງຂອບມົກຂອບໃຈ ແລະ ຂອບຄຸນຫຼາຍໆເດີ ທາງພໍ່ຜູ້ໃຫຍ່. ໂດຍ ພໍ່ລຸງແມ່ປ້າກໍໄດ້ ທາງພໍ່ລຸງແມ່ປ້າທີ່ໃຈດີ ຊ່ອຍສຸດຊ່ອຍລູກຫຼານ ຂໍໃຫ້ທາງລຸງກັບປ້າຈົ່ງມີສຸຂະພາບແຂງແຮງເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສິ່ງທີ່ສຳຄັນຂໍໃຫ້ອາຍຸໝັ້ນຍືນ ຢູ່ກັບລູກກັບຫຼານໃຫ້ຢູ່ນານໆເດີ. ຂໍໃຫ້ນອນຫຼັບໄດ້ເງິນໝື່ນ ຕື່ນມາໃຫ້ໄດ້ເງິນແສນ ແຫວນຂໍ້ມືໃຫ້ໄດ້ແກ້ວມະນີໂຊກ ໂທດຢ່າມາຜ່ານ ມານຢ່າມາບຽດເດີ. ຕົກໃຕ້ເປັນບໍ່ເກືອ ຕົກເໜືອເປັນບໍ່ເງິນບໍ່ຄຳ. ໂຕນີ້ຕໍ່ໄປໃຫ້ຂຶ້ນຍອງໆ ບໍ່ໃຫ້ລົງຈັກເທື່ອເດີ ສາ ທຸ ສາທຸ. ເອົາ ທາງນ້ອງເພິ່ນດູບັດນີ້ເນາະ. ຫຼາຍໆເດີ ທາງນ້ອງຝາກ ເຂົາກະຈ້າງ ເປັນລູກເປັນຫຼານ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນເດີ. ສາທຸເນາະ ແລະກະເກັບໄວ້ເດີ. ອ້າຍບໍ່ໄດ້ເກັບເວັນໃສ່ເຮືອນ. ຮະ? ອ້າຍບໍ່ໄດ້ເກັບ. ບໍ່ ອັນນີ້ເປັນສ່ວນໂຕເນາະ ບໍ່ໄດ້ກ່ຽວກັບອັນນ່າ ທາງເຮືອນທາງຊານ. ດີໃຈ ຂອບໃຈຫຼາຍເດີ ໂດຍ ແບ່ງປ້າກັບລຸງເດີ. ທາງເຈົ້າກະນີ້ແຫຼະ ໂດຍ ໄວ້ໃຊ້ຍາມຄັບຂັນເດີ. ໂດຍ ໃນລູກໃນເຕົ້າ ນີ້ກະຄືກັນ ໄວ້ໃຊ້ຊື້ແນວຈຳເປັນນັ້ນແຫຼະເນາະ. ຈຳ ເກັບໄວ້ແນວທີ່ວ່າເຮົາຢາກໄດ້ຫັ້ນແຫຼະເນາະ. ໂດຍ ນະມັນ ນ້ອງຮູ້ແລ້ວ. ໂດຍ ນ້ອງຊິໄປວັນທີເທົ່າໃດແລ້ວ? ຫຶ? ວັນທີເທົ່າໃດແລ້ວນີ້? ທີ 20 ຕິມື້ນີ້ເນາະ. ນ້ອງຊິໄປຊື້ເຄ້ກວັນເກີດໃຫ້ຍ່າ. ຮະ? ນ້ອງຊິໄປຊື້ເຄ້ກວັນເກີດໃຫ້ຍ່າ. ຊື້ເຄ້ກວັນເກີດ. ວັນເກີດໃຜນະ? ວັນເກີດອ້າຍຍາວ. ອ້າຍຍາວ? ໂດຍ. ອ້າຍຍາວວັນເກີດແມ່ນບໍ່? ກາຍແລ້ວ. ຈັກແລ້ວ. ລາວບອກບໍ່? ລາວບອກແຕ່ດົນ. ເອົາແລ້ວ. ໂອ້ ເພິ່ນຄືຈື່ ເນາະ. ຕາຍ ມື້ໃດນະ? ມື້ທາງອ້າຍເພິ່ນວ່າມື້ວັນທີ 27. ວັນທີ 27. ໂດຍ. ທີ 27. ໂອ້ຍ ອີກແລ້ວ ອີກອາທິດໜຶ່ງ ບໍ່ທັນດອກລະ ຂຶ້ນໄປພຸ້ນນະ. 27 ບໍ່ທັນເດ້. ເພາະວ່າ 25 ນີ້ໄປໄຊຍະເດ້. ນີ້ເກັບໄວ້ໃຊ້ໄວ້ຈ່າຍເຈົ້າ. ເກັບໄວ້ໃຊ້ໄວ້ຈ່າຍນັ້ນເນາະ ເປັນຫຍັງດອກ. ໄປຊະເນາະ ມີແຕ່ອັນນ່າ ຫາອັນນ່າ ອາບນ້ຳອາບໃນເດີຊັ້ນເດີ. ໂດຍ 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 ຂອບໃຈຫຼາຍໆເດີ. ໂດຍ ທາງໄປໃສຂໍຕະຫຼອດປອດໄພ ໃຫ້ລ່ຳລວຍເດີ. ໂດຍ ສາທຸເນາະ. ໄປໆເນາະ ທັງອັນອີ່ຫຼ້າກໍໄປເອົາລູກເອົາເຕົ້າເດີ. ໂດຍ ໂດຍ ເກັບໄວ້ເນາະ. ໄປຊະເນາະ ໃຫ້ເພິ່ນໄປຫາອາບນ້ຳອາບໃນ ກິນເຂົ້າກິນນ້ຳເນາະ. ໂດຍ. ເອົາ ດີມົກດີໃຈນຳ ຈັ່ງໃດກໍເນາະ ຄ່ອຍເປັນຄ່ອຍໄປເລື່ອງເຮືອນເລື່ອງຊານເນາະ. ໂດຍ. ອຸປະກອນກໍຍັງມາບໍ່ຄົບ ຍັງຂາດຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເນາະ. ຖາມທັງບ່າວຕູນ ບ່າວລີ ບ່າວຍາວເນາະ ຖາມເບິດສູ່ຄູ່ສູ່ຄົນນະພີ່ນ້ອງ. ອໍ ທາງອ້າຍເພິ່ນວ່າແຈ້ງຂ່າວດີມື້ກີ້ນີ້. ມີຫຍັງແດ່? ເພິ່ນວ່າໄດ້ແລ້ວ ວົງກົບ ແລ້ວກໍບານປະຕູ. ໂອ້ ວົງກົບກັບໄອ້ບານປະຕູນີ້ໄດ້ແລ້ວ. ໂດຍ. ຍັງເຫຼືອແຕ່ພວກຫຼັງຄາເນາະ. ໂດຍ. ກັບໄມ້ສາລາ. ໂດຍ. ສອງຢ່າງນະເນາະ. ໂດຍ. ແລ້ວກະຄ່າສ້າງກໍຄືວ່າຍັງຂາດຢູ່ ເພາະວ່າບ່າວລີເອົາ ຂາດ 8 ລ້ານ 8 ແສນ ບໍ່ ດຶງໄປອັນນ່າ ຊື້ຫຍັງເກາະລະວ່າ ຊື້ໄມ້ເນາະ. ໂດຍ. ກະຍັງຫຼາຍຢູ່ດອກ ກະບໍ່ມີແຕ່ສອງຢ່າງດອກພີ່ນ້ອງເອີຍເນາະ ອຸປະກອນຫຼາຍຢ່າງຢູ່ ແຕ່ວ່າຫຼັກໆນີ້ຍັງເຫຼືອສອງຢ່າງທີ່ວ່າມັນໃຫຍ່ຫັ້ນນະເນາະ. ຫຼັງຄາແຫຼະສຳຄັນ. ຫຼັງຄາກັບອັນໂຕຂັງນີ້ແຫຼະ ໂຕຂັງນີ້ ຄັນວ່າຍັງບໍ່ມີກໍເອົາມຸງຫຼັງຄາກ່ອນ ມັນຈັ່ງໄມ້ຈັ່ງບໍ່ດອກເນາະ. ຫຼັກໆຄືຫຼັງຄາແຫຼະ. ຄັນບໍ່ໄດ້ມຸງປີໜຶ່ງນີ້ດອກໄດ້ໄມ້ ມັນຊິບິດບ້ຽວໄປໂລດແຫຼະເນາະ. ນີ້ນະ ນີ້ມັນກໍຊິໄດ້ໂຊມແບບນີ້ລະ. ໄປຊະລະເນາະ. ໂດຍ. ໄປ ສະບາຍດີເດີ. ໄປໆ ຍ່າງເມືອພຸ້ນແຫຼະເຮົາບັດນີ້ ໄປ. ງົວຄວາຍຫຼາຍເນາະແຖວນີ້. ມີແຕ່ແບ້ ງົວ ຄວາຍ ພີ່ນ້ອງເອີຍເນາະ. ເຫັນແບ້ນີ້ອຸກໃຈໂລດ. ອຸກໃຈຍ້ອນແບ້ນີ້ ດຽວນີ້ຂາອ່ອນເລີຍ ຍ້ອນແບ້ນີ້. ຫຼາຍຊ່ຳ ນີ້ ຫຼາຍຄັບ. ແມ່ມ່ານຊ່ຳເດ້ນີ້. ເອົາຊັ້ນເນາະ ມີແຕ່ບ່າວບຸນກໍຊິຂໍຈົບຄລິບໄວ້ພຽງສ່ຳນີ້ເດີ ສາພີ່ນ້ອງເນາະ. ພົບເຈີກັນໃໝ່. ກ່ອນອື່ນກໍຂອບບຸນຂອບຄຸນທາງພໍ່ລຸງກັບແມ່ປ້າໃຈດີເນາະ ທີ່ໄດ້ຝາກເງິນມາໃຫ້ທາງນ້ອງພອນສອງພອນເນາະ. ບ່າວບຸນກໍບໍ່ຮູ້ຜູ້ໃດພະລາພອນ ຜູ້ໃດອັນພອນຫຍັງ ມັນບໍ່ຈື່ແລ້ວພີ່ນ້ອງ ບໍ່ໄດ້ມາເຫິງເນາະ. ກໍຂໍຂອບບຸນຂອບຄຸນທາງພໍ່ລຸງແມ່ປ້າໃຈດີເນາະ. ຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈ. ບໍ່ວ່າພໍ່ລຸງແມ່ປ້າຊິເຮັດທຸລະກິດການງານໃດ ກໍຂໍໃຫ້ລາບລື່ນ ຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກພ້ອມດ້ວຍຄອບຄົວເດີເນາະ. ໄປ ສຳລັບມື້ນີ້ລ່ຳລາກ່ອນ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມ. ໄປແລ້ວພີ່ນ້ອງ ຄ່ຳແລ້ວ ໄປ ສະບາຍດີ.